ກາບທັກທາຍສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວຄືເກົ່າ. ມື້ນີ້ຊິມາເຮັດເມນູໝູອີກແລ້ວ ຂົ້ວໝູຄືເກົ່າເນາະພີ່ນ້ອງ, ແຕ່ວ່າໝູມື້ນີ້ໄດ້ມາແຕ່ນາສາລິນເນາະ. ສາລິນເພິ່ນຂົ້ວໝູ ເພິ່ນເຮັດພູດ 200 ພີ່ນ້ອງ, ຖືວ່າໄດ້ຫຼາຍເຕີບຢູ່ໃດ໋ 200 ກະເນາະ ຄຸ້ມຢູ່. ໄຟກະດັງໄວ້ແລ້ວຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ກະທ່ຽງ ຫິວເຂົ້າແຮງໆ ຟ້າວເຮັດພີ່ນ້ອງ. ຕອນຊອຍນີ້ບໍ່ໄດ້ເຮັດ ພີ່ນ້ອງເບິ່ງຊ້ຳເນາະ. ອັນນີ້ຄືໝູທີ່ສາລິນໄດ້ມາແຕ່ນາສາລິນເນາະ. ດຽວຊິໄປເອົາໃສ່ໝໍ້ກ່ອນເນາະ ໃສ່ໝໍ້ແລ້ວ. ຕອນນີ້ກະເຊີນຊິເອົາໝູມາໃສ່ໝໍ້ນະພີ່ນ້ອງ, ຕອນກຽມຊິຂົ້ວ ຫຼືຊິເອີ້ນວ່າດາດເນາະ ຢູ່ບ້ານນີ້ ເອີ້ນດາດກະໄດ້ ເອີ້ນຂົ້ວກະໄດ້. ໝູສາລິນເພິ່ນເຮັດພູດລະ 200 ເນາະ, ຖົງຢາງ 6x14 ນະເຕັມພີ່ນ້ອງ, ຖືວ່າພໍຊື້ຢູ່ໃດ໋. ຕອນເຂົາເຈົ້າຂົ້ວກະບໍ່ໄດ້ຖ່າຍພີ່ນ້ອງເບິ່ງເນາະ. ນີ້ ເຮັດຊຸດນີ້ນະ ຊິໃສ່ຫົວຊິໄຄນີ້ເນາະ, ເຮັດຊຸດກ່ອນນະ ສະເອີນລືມພີ່ນ້ອງ. ເຮັດຊຸດນີ້ຊິໄດ້ເອົາໃສ່ໄດ້ຫົວຊິໄຄ. ໃສ່ຫົວຊິໄຄໃສ່. ສອງຫົວ. ຊິງໄຄນີ້ຫອມໆ ພີ່ນ້ອງ ເວລາໃສ່. ນີ້ທຸກຄົນ ໃສ່ຫົວຊິງໄຄແລ້ວ ແລ້ວກະຊິມາໃສ່ສົ້ມເນາະພີ່ນ້ອງ. ນີ້ໄດ້ໝາກເລັ່ນມາພີ່ນ້ອງ ເຫັນຢູ່ບໍ່? ໝາກເລັ່ນ ແມ່ສະພອນເພິ່ນເອົາໃຫ້ພີ່ນ້ອງ, ແມ່ສະພອນເພິ່ນເກັບໃຫ້ ນ້າສາວເພິ່ນເກັບໃຫ້. ຈະເອົາໝາກເລັ່ນໃສ່ນຳ. ເອົາໃສ່ປະມານນີ້ເນາະ ກຳໜຶ່ງ. ໝາກເຂືອເລັ່ນ ພາສາໄທກະຊິເອີ້ນອັນຫຍັງກໍນະ ມະເຂືອເທດບໍ ແມ່ນບໍ່ພີ່ນ້ອງ? ໝາກເລັ່ນ ໝາກເລັ່ນຂາວພີ່ນ້ອງ ບໍ່ແມ່ນໝາກເລັ່ນແດງ. ຫຼືວ່າຫຼາຍໂພດບໍ່ຈັກເນາະ ກຳໜຶ່ງ. ຊອຍໝາກເລັ່ນໃສ່ພີ່ນ້ອງ ພາສາໄທຮຽກມະເຂືອເທດ. ຫິວເຂົ້າແຮງພີ່ນ້ອງເອີຍ ທ່ຽງແລ້ວຕອນກະສັ່ນຍອກໆຢູ່ເຊີນພີ່ນ້ອງ. ນີ້ໄປຖ້າເອົາອັນເຂົາເຈົ້າຂົ້ວໝູກະ ເພື່ອເພິ່ນຊິຂົ້ວແລ້ວພີ່ນ້ອງ ເພາະວ່າອັນເຂົາເຈົ້າເອົາກະຫຼາຍຄົນ ປະມານ 10 ພູດ 10 ຄົນນີ້ເນາະທຸກຄົນ 10 ເຈົ້າ 10 ພູດ. ສາລິນເພິ່ນເຮັດພູດລະ 200 ບາດເນາະ. ມີແຕ່ຄົນໃນບ້ານກັນເອງແຫຼະ. ເອົາ ນີ້ໃສ່ໝາກເລັ່ນແລ້ວ ແລ້ວກະຊິເອົາໝາກຂາມໃສ່ນຳຈັກໝາກ. ນີ້ ໝາກຂາມໃສ່ນຳ ບໍ່ໄດ້ໝາກສົ້ມ. ບັດນີ້ກະຊິປຸງໃສ່ແລ້ວແຫຼະ ນ້ຳປາໜ້ອຍ ແລ້ວກໍແປ້ງນົວ ໃສ່ຫຼາຍແຊບຫຼາຍ ແປ້ງນົວພີ່ນ້ອງ. ພີ່ນ້ອງທາງຝັ່ງໄທໄດ້ຫຍັງກິນເນາະຕອນທ່ຽງ? ສະເອີນໄດ້ຊີ້ນໝູເດີ. ຊິໃສ່ຂ່ານຳທຸກຄົນ ນີ້ ອັນນີ້ຄືຂ່າ ຂ່າໄດ້ໜ້ອຍໜຶ່ງ ໃສ່ໃຫ້ມັນຫອມເນາະ ໃສ່ນຳກັນເລີຍ. ຄົນໃຫ້ເຂົ້າກັນ ບາດນີ້ໃສ່ໝໍ້ເບິດຕາແລ້ວກະ ອັນນີ້ຊິເອີ້ນວ່າດາດເດີທຸກຄົນ ບໍ່ແມ່ນວ່າຂົ້ວເນາະ ດາດ. ແລ້ວແລ້ວທຸກຄົນ ນີ້ແລ້ວແລ້ວແລ້ວພີ່ນ້ອງ ແລ້ວແລ້ວ ປຸງແລ້ວລຽບຮ້ອຍແລ້ວ ໃສ່ອັນຫອມ ໃສ່ສົ້ມແລ້ວລຽບຮ້ອຍແລ້ວ ຊິເອົາໄປຄ້າງໄຟບາດນີ້. ເອົາມາຄ້າງໄຟໄວ້. ອັນຊຸດນີ້ສະເອີນເຮັດນະ ຊິເປັນດາດເດີທຸກຄົນ ດາດຊີ້ນໝູເນາະ ບໍ່ແມ່ນຂົ້ວ. ສະເອີນວ່າຜິດ ທຳອິດນະວ່າຊິເຮັດອັນຂົ້ວຄືກັນ ແຕ່ວ່າມັນບໍ່ມີຜັກ ກໍເລີຍຊິກາຍເປັນດາດ. ອັນຂົ້ວເຮົາຕ້ອງໃສ່ຜັກເນາະ ໃສ່ຜັກຊິຫຼາຍໆແດ່. ອັນນີ້ນະຊິເປັນດາດ ດາດກິນກະແຊບເນາະ ຂົ້ວກິນກະແຊບພີ່ນ້ອງ. ມາເດີທຸກຄົນ ກິນເຂົ້າທ່ຽງນຳສະເອີນເດີ ຍັງບໍ່ທັນແລ້ວຊ້ຳ ເອີ້ນໄວ້ກ່ອນເນາະ. ນີ້ໃນລະຫວ່າງອັນຖ້າໝູສຸກເນາະພີ່ນ້ອງ ສະເອີນເຫື່ອເຕັມໜ້າພີ່ນ້ອງ ເພາະວ່າບັນຍາກາດຊ່ວງນີ້ກໍເລີ່ມຮ້ອນແລ້ວເນາະ ຢາກໜາວແລ້ວ. ອັນນີ້ຊິເປັນໝາກໂຕ້ນເນາະ ຫຼືເອີ້ນຢ່າງໜຶ່ງກໍໝາກຟັກເນາະ. ໄດ້ອັນມານຳສາວລິນເນາະ ເພິ່ນໃຫ້ອັນໝາກໜຶ່ງ ເອົາມາໄວ້ອັນໃສ່ແກງໝູເນາະ. ດຽວມື້ໜ້າຊິເຮັດອັນແກງໝູໃສ່ໝາກຟັກ ແຕ່ວ່າມື້ນີ້ເຮັດດາດໄປກ່ອນ. ໝາກບໍ່ໃຫຍ່ປານໃດເນາະ. ສະເອີນກໍບໍ່ເຄີຍເຮັດໃສ່ຈັກເທື່ອ ອັນແກງອັນໝູໃສ່ໝາກຟັກເນາະ. ດຽວມື້ໜ້າຊິລອງເຮັດເບິ່ງເນາະວ່າຊິເປັນຈັ່ງໃດ. ສະເອີນກໍບໍ່ເຄີຍເຮັດ. ຊີ້ນໝູນະ ເພິ່ນເຮັດໂພດລະ 200 ນະ ຖົງຢາງອັນ 6 ຄູນ 14 ເນາະພີ່ນ້ອງ ເຕັມ ເຫຼືອປະມານສອງສາມຕອນເນາະ ເຫຼືອຖົງນະ ລົ້ນຖົງ ຖືວ່າຄຸ້ມຢູ່ໃດ໋ພີ່ນ້ອງເນາະ ໂລລະ ເອີຍ ອັນພູດລະ 200 ເນາະ ຄັນເຮົາໄປຊື້ບັດໂລລະ 90 ພັນເນາະ ໂລໜຶ່ງກໍໄດ້ໜ້ອຍດຽວໜຶ່ງເນາະ ເຮົາບໍ່ສູ້ເຮົາຊື້ແບບນີ້ເອົາ ແບບເຮົາຄົວຂາຍແນວນີ້ເອົາເນາະ ຖືວ່າຄຸ້ມກວ່າ. ນີ້ຕອນນີ້ກະໝູເຮົາກະກຳລັງເລີ່ມຟົດແລ້ວ ດາດຊີ້ນໝູພີ່ນ້ອງ. ມາເດີ ມາເດີພີ່ນ້ອງ ມາເດີທຸກຄົນ ກິນເຂົ້ານຳສາວເອີນເດີ. ໃນລະຫວ່າງທີ່ຖ້າໝູສຸກ ຊິມາສຽບໝາກພິກ ຕຽມໝາກພິກເຮັດແຈ່ວ ມີໝາກພິກສົດແດງໆ ເຮັດແຈ່ວກິນກັບດາດຊີ້ນໝູເນາະ. ຫິວເຂົ້າແຮງຈັງເລີຍ ທ່ຽງກວ່າແລ້ວ. ຫິວເຂົ້າແຮງໆ ຕອນນີ້ນະ ສັ່ນຢອກໆ. ນີ້ພໍລະ ສີ່ໝາກ ຈີ່ບໍ່ຫຼາຍ. ອາກາດທາງຝັ່ງໄທເປັນຈັ່ງໃດເນາະ? ຢູ່ຝັ່ງລາວຕອນນີ້ນະ ຮ້ອນແລ້ວເດ້ທຸກຄົນ. ບໍ່ໄດ້ໜາວແລ້ວ ເລີ່ມຮ້ອນແລ້ວ. ແຕ່ບໍ່ຮູ້ວ່າຊິໜາວອີກເດືອນໃດເນາະ ແຕ່ວ່າເດືອນນີ້ນະ ຮ້ອນ ບໍ່ໜາວແລ້ວ. ສີ່ໝາກພໍ. ຊີມເບິ່ງກ່ອນ ຈັກວ່າເຄັມບໍ່ຈັກ. ໂອເຄແລ້ວ ຈັກໜ້ອຍຈັ່ງຊິປົງ ປົງແລ້ວຈັ່ງຊິຈີ່ໝາກພິກ. ສົ້ມນະ ໃສ່ໝາກຂາມ ໃສ່ໝາກເລັ່ນແລ້ວ ຍັງໃສ່ໝາກຂາມອີກ ສົ້ມໄດ້ໃຈຂະໜາດ. ພໍລະ ສຸກແລ້ວທຸກຄົນ ສຸກແລ້ວ ປົງໄດ້. ຊິມາຈີ່ໝາກພິກຕໍ່ບາດ. ນີ້ ຕອນນີ້ກໍຈີ່ແລ້ວແລ້ວທຸກຄົນ ຈີ່ແລ້ວແລ້ວ ຊິມາຕຳບາດ. ບັດນີ້ກໍຊິມາຕັກເນາະ ຕັກດາດໝູ. ນີ້ ແລ້ວລະທຸກຄົນ. ອັນນີ້ກະຊິເປັນອັນລາບປາເນາະ ລາບຊອຍເນາະ ເປັນລາບຊອຍລາບສົດ ເຮັດກິນເຊົ້ານີ້. ອັນນີ້ກະຊິເປັນໝູເນາະ ຕອນທ່ຽງ. ມາເດີພີ່ນ້ອງ ກິນເຂົ້ານຳສະເອີນເດີ. ແຈ່ວບີບບັກນາວໃສ່ ມັນສົມ.